ກ້າວເຂົ້າສູ່ປີ 2026 ເນາະ, ນັບຕັ້ງແຕ່ທ້າຍປີ 2025 ມາ ການປັບປຸງ ແລະ ປ່ຽນແປງໃໝ່ໃນເສັ້ນທາງຫຼາຍໆຈຸດໃນຕົວເມືອງ, ບໍ່ສະເພາະຕັ້ງແຕ່ໃນເຂດແຄມຂອງນີ້. ປັດຈຸບັນນີ້ສິ່ງທີ່ເຫັນເປັນສິ່ງທີ່ໃໝ່ເລີຍທຸກທ່ານ ຈະສັງເກດເຫັນເນາະວ່າສອງເສັ້ນສີຂາວ ທາງຟາກກ້ຳຂວາມືນີ້ຈະເຫັນເປັນສັນຍະລັກລົດຖີບເນາະ. ເພິ່ນເຮັດເປັນເສັ້ນທາງສະເພາະລົດຖີບໄດ໋ທຸກທ່ານເນາະ. ສະເພາະເສັ້ນທາງເຮັດເສັ້ນນີ້ໃຫ້ທຸກທ່ານເນາະ ຍາວໄປຮອດອັນຖະໜົນຄູວຽງເລີຍເນາະ. ດຽວຊິພາທຸກທ່ານໄປເບິ່ງເດີ. ແລະ ນີ້ກໍຄືຈະແມ່ນເປັນເສັ້ນທາງລຽບແຄມຂອງເນາະ, ເສັ້ນທາງທີ່ອອກມາຕັ້ງແຕ່ສ່ວນທາງດ້ານຂອງເຄື່ອງດູດນ້ຳເນາະ, ທາງດ້ານເທິງຂອງທາງສີໄຄພຸ້ນນະທຸກທ່ານ. ນີ້ກໍຄືຊິເປັນພາບບັນຍາກາດປະມານນີ້ເລີຍ. ຕໍ່ໜ້າໄປເນາະ ເສັ້ນທາງເສັ້ນນີ້ນອກຈາກທີ່ຈະເປັນວັນເວແລ້ວ ກໍຈະກາຍເປັນທູເວເນາະໃນອະນາຄົດ. ແລ້ວໃນອະນາຄົດອີກ ເມື່ອບໍ່ດົນມານີ້ເນາະ ການຂະຫຍາຍ ແລ້ວກະການເພີ່ມພື້ນທີ່ສວນສາທາລະນະເນາະ, ເພິ່ນກໍມີການກຳລັງພັດທະນາຈຸດທີ່ເປັນດອນ ຈຸດທີ່ເປັນປ່າຫຍ້ານີ້ ຟາກທາງດ້ານນີ້ ນີ້ທຸກຄົນຈະສັງເກດເຫັນເນາະ, ຖັດຕໍ່ຈາກໃນສ່ວນຂອງໂຮງແຮມດອນຈັນ ຫຍັບຂຶ້ນມາໜ້ອຍໜຶ່ງ ໃກ້ໆກັນກັບອາຄານເກົ່າ ຟາກທາງດ້ານກ້ຳຊ້າຍມືນີ້ ທາງສາມແຍກນີ້ ມີເປັນໂຄງການຂຶ້ນມາລະ ນີ້ທຸກທ່ານເນາະ, ເພິ່ນຂຶ້ນປ້າຍຂຶ້ນໂຄງການລະນີ້ ກຳລັງສ້າງເນາະ. ດຽວຂ້າພະເຈົ້າຊິຂຶ້ນຮູບໃຫ້ເບິ່ງວ່າລັກສະນະຂອງໂຄງການຂອງເພິ່ນເປັນແນວໃດໃນຈຸດນີ້ເນາະ. ອັນນີ້ເພິ່ນເພີ່ມເປັນໄຟແດງເຂົ້າມາ ແຕ່ກໍຍັງບໍ່ໄດ້ເປີດນຳໃຊ້ເທື່ອ. ຕໍ່ໜ້າໄປເຮົາກໍຊິໄດ້ປັບຕຽມໃໝ່ນີ້ທຸກທ່ານເນາະ, ສັງເກດເບິ່ງເຫັນບໍ່ ເພິ່ນຂຶ້ນປ້າຍເນາະ ເປັນການພັດທະນາພື້ນທີ່ຈຸດນີ້ເນາະ ໃຫ້ກາຍເປັນສວນສາທາລະນະເພີ່ມຕື່ມເນາະ, ເປັນອີກໜຶ່ງໂຄງການທີ່ຈະເກີດຂຶ້ນໃນໄວໆນີ້ເນາະ. ອັນນີ້ກໍຖືໄດ້ວ່າເປັນສິ່ງທີ່ເຂົ້າມາໃນໄລຍະທີ່ຜ່ານມາ ຂ້າພະເຈົ້າກໍສົງໄສເນາະ ວ່າເພິ່ນຊິເຮັດອີ່ຫຍັງເນາະ, ຫາກະເພິ່ນມີການເປີດພິທີເມື່ອບໍ່ດົນມານີ້ເອງເດີ ໃນການພັດທະນາແຄມຂອງເນາະ. ຄືດັ່ງທີ່ເວລາເຮົາຂ້າມຟາກໄປທາງໜອງຄາຍເນາະ ໄປທາງນັ້ນ ເຮົາກໍຈະເຫັນໄດ້ວ່າແຄມຂອງເພິ່ນນີ້ສວຍງາມຫຼາຍນະ, ເພິ່ນໃຊ້ຈັດໃຫ້ເອີ້ນວ່າເປັນພື້ນທີ່ສວນສາທາລະນະ ໃຊ້ໃນເລື່ອງຂອງຈຸດສຸມເນາະ, ເປັນຕະຫຼາດນັດໄດ້ເນາະ, ເປັນເຂດທີ່ເອີ້ນວ່າຄ້າຂາຍ. ອັນນີ້ໃນອະນາຄົດກໍເຊັ່ນກັນເນາະ. ອັນແຕ່ກ່ອນນີ້ກໍສົງໄສໄດ້ວ່າເພິ່ນຊິສ້າງອີ່ຫຍັງອີ່ຫຍັງເນາະ, ອັນແຕ້ມສອງເສັ້ນນີ້ຢູ່ແຈ້ໆນີ້ເນາະ, ແລ້ວກໍມີເສັ້ນສີຂຽວເປັນໄລຍະໄລຍະນີ້ເນາະ. ແລ້ວເມື່ອບໍ່ດົນມານີ້ເຫັນເພິ່ນມາຂຶ້ນ ເພິ່ນມາແຕ້ມອັນສັນຍະລັກ ແລ້ວກໍມາຂຽນໃສ່ຕົວອັກສອນພາສາລາວວ່າລົດຖີບ. ໂອ້ ແມ່ນແລ້ວເນາະ, ເພິ່ນສ້າງເສັ້ນທາງສະເພາະລົດຖີບໃຫ້ກັບຜູ້ທີ່ອອກກຳລັງກາຍເນາະ, ເພາະວ່າໃນຕອນເຊົ້າແລ້ວກໍຕອນແລງນີ້ ເຮົາກໍຈະເຫັນວ່າເສັ້ນທາງເສັ້ນນີ້ຈະມີເປັນລົດຖີບເນາະ, ມີອັນເອີ້ນວ່າມີກຸ່ມລົດຖີບທີ່ເພິ່ນມາຖີບລົດຖີບມາອອກກຳລັງກາຍເນາະ. ນີ້ເພິ່ນກໍພັດທະນາ ແລ້ວກໍໃຊ້ເສັ້ນທາງນີ້ສະເພາະ ເພາະວ່າເສັ້ນທາງເກົ່າ ເສັ້ນທາງອ້ອມຮອບໃຈກາງເມືອງ ຈະມີການປັບປ່ຽນໃໝ່ເດ້ທຸກທ່ານເນາະ, ປັບປຸງໃໝ່. ໃນປັດຈຸບັນນີ້ເພິ່ນກໍຍັງໃຊ້ໃນຮູບແບບເກົ່າຢູ່. ນີ້ມີການແຕ້ມເສັ້ນເພີ່ມຂຶ້ນມາ, ແຕ່ກ່ອນນີ້ ໂອ້ ບໍ່ເຫັນມີແບບນີ້ເນາະ, ມີແບບນີ້ ແລ້ວກໍມີເສັ້ນສີເຫຼືອງສອງເສັ້ນເນາະ, ກໍຄືຊິແມ່ນເປັນເສັ້ນແບ່ງເລນນັ້ນແຫຼະເນາະ, ເພາະວ່າຕໍ່ໜ້າໄປນີ້ມັນກໍຊິຂຶ້ນ ຂັບລົດຂຶ້ນມາໄດ້ເດ້. ມັນກໍຈະເປັນປ່ຽນຮູບແບບໃນອັນນັ້ນໃໝ່. ນີ້ທາງດ້ານແຖວນີ້ຫັ້ນ ມັນກໍຈະມີເປັນຂອງທາງແມ່ຂອງນຳເນາະ, ແລ້ວກໍຈະມີເປັນເຮືອນຮັບແຂກເນາະ ທາງສ່ວນຂອງດ້ານນີ້ ຟາກຂອງທາງດ້ານນີ້. ແລ້ວໃກ້ໆນີ້ ທາງດ້ານໜ້ານີ້ ມັນກໍຈະມີເປັນວັດ ນີ້ ມັນຈະມີເປັນ ບໍ່ແມ່ນວັດ ແຕ່ວ່າຈະເປັນຫໍຂອງປູ່ພະຍານາກເນາະ ຢູ່ຂ້າງຂອງພັດຕາຄານໂຮງແຮມແມ່ຂອງນີ້ ທາງດ້ານໜ້ານີ້ ທີ່ເອີ້ນວ່າຫຼາຍໆຄົນນີ້ໃຫ້ຄວາມນັບຖືເນາະ ແລ້ວກໍເປັນສັກສິດນັ້ນເອງເດີ. ບັນຍາກາດ ອູ້ ແນມຟາກກຳນ້ຳຂອງທາງນັ້ນໄປ ຮູ້ສຶກວ່ານ້ຳແຫ້ງເນາະ ນ້ຳແຫ້ງ ນ້ຳແຫ້ງ. ດຽວຂ້າພະເຈົ້າຊິຂໍອະນຸຍາດແຊງລົດຄັນທາງໜ້ານີ້ເນາະ. ຄັນນີ້ກຳລັງມາແຕ້ມເສັ້ນມານັ້ນຢູ່ນີ້. ສຳລັບວັດນີ້ ບໍ່ແມ່ນວັດເນາະ ມັນເປັນຫໍປູ່ພະຍານາກນີ້ ອີກຟາກທາງກ້ຳຊ້າຍມືຂອງຂ້າພະເຈົ້ານີ້ ນີ້ ອັນນີ້ ແຕ້ມເສັ້ນແບ່ງທາງ. ໃນປັດຈຸບັນນີ້ກໍເຫັນໄດ້ວ່າຫຼາຍເສັ້ນທາງເນາະ ຫຼາຍຈຸດຫຼາຍບ່ອນນີ້ ເພິ່ນມີການແຕ້ມເສັ້ນໃໝ່ ມີການປັບປຸງອີ່ຫຍັງໃໝ່ໆເນາະ ທາງດ້ານນີ້. ອັນນີ້ຈະແມ່ນເປັນພັດຕາຄານແມ່ຂອງ ເສັ້ນທາງເສັ້ນນີ້ ເສັ້ນທາງລຽບແຄມຂອງໂຕນີ້ ມັນກໍຈະໄປເຊື່ອມໃສ່ກັບຂົວມິດຕະພາບໄທລາວແຫ່ງທີ 1 ເນາະ ວຽງຈັນ ໜອງຄາຍເດ້ທຸກທ່ານ ໃນສ່ວນຂອງທາງດ້ານນີ້. ປົກກະຕິເສັ້ນທາງເສັ້ນນີ້ຫັ້ນ ມັນກໍສວນຂຶ້ນໄດ້ຢູ່ແລ້ວເນາະ ຟາກທາງດ້ານນັ້ນ ແຕ່ວ່າໃນອະນາຄົດກໍຄືຊິຂຶ້ນໄປຮອດເທິງພຸ້ນເລີຍເນາະ ສາມແຍກປາກປ່າສັກພຸ້ນເນາະ ອອກໄປພຸ້ນເລີຍ. ແລ້ວຖັດຕໍ່ຈາກນີ້ໄປໃນຟາກທາງດ້ານນີ້ ມັນຈະແມ່ນເປັນ ເອີ້ນວ່າພາກຂະຫຍາຍຂອງແຄມຂອງເນາະ ເພິ່ນສ້າງຕາຝັ່ງກັນເຈື່ອນ ແລ້ວກໍຈະພັດທະນາໃຫ້ກາຍເປັນອີກໜຶ່ງແລນມາກເນາະ ໃນອະນາຄົດນັ້ນເອງ. ໃນປັດຈຸບັນນີ້ກໍຍັງຢູ່ໃນຊ່ວງຂອງການປັບປຸງຫຍັງຕື່ມໆຢູ່ເນາະ. ອັນນີ້ນີ້ເຮົາຂັບລົງມາທາງນີ້ ວັດນາກນີ້ເນາະ ທາງດ້ານໜ້າສີ່ແຍກວັດນາກເນາະ ເຂົາຈະເອີ້ນວ່າສີ່ແຍກວັດນາກ ບາງທ່ານເອີ້ນວ່າຫຼັກ 3 ໂຮງຮຽນລາວເຢຍລະມັນນັ້ນເອງເນາະ ເປັນສີ່ແຍກໄຟແດງ. ເຮົາໄປທາງນັ້ນມັນກໍຈະແມ່ນອອກໄປໃສ່ເຂດເສດຖະກິດພິເສດບຶງທາດຫຼວງເນາະ. ຖ້າເຮົາລ້ຽວທາງກ້ຳຂວາ ເຮົາກໍຈະແມ່ນເລື້ອຍໆ ອອກຈາກຕົວເມືອງເລີຍເດ້ນີ້ ລ້ຽວທາງກ້ຳຂວານີ້ກໍໄດ້ ອອກໄປໃສ່ທ່າເຮືອຖະໜົນອັນນັ້ນໄປພຸ້ນເລີຍເນາະ ທາງຂົວມິດຕະພາບລາວໄທ ວຽງຈັນ ໜອງຄາຍເນາະ. ໂອ້ ປັດຈຸບັນນີ້ ໝາຍວ່າຄົນລາວທີ່ເອີ້ນວ່າບໍ່ມີເງິນ ຄົນລາວທີ່ວ່າຄ່າໃຊ້ຈ່າຍສູງເນາະ ໄປເບິ່ງເນາະ ນັບຕັ້ງແຕ່ຕອນ 6 ໂມງເຊົ້າ ທຸກທ່ານ ຂົວມິດຕະພາບນີ້ແມ່ນຄົນເຕັມເນາະ. ເອົາລົດຂ້າມໄປຊື້ເຄື່ອງຊື້ຂອງ ໄປຫຼິ້ນໄປທ່ຽວທາງໜອງຄາຍ ທ່ຽວອຸດອນ ເສົາອາທິດນີ້ຫຼາຍເລີຍ. ທາງເສັ້ນນີ້ຫັ້ນລະ ມີຈຸດໜຶ່ງເນາະ ທີ່ເຫັນວ່າມັນເປັນຄື້ນ ທຸກທ່ານເນາະ ຂີ່ລົດ ຖ້າວ່າອັນຂັບລົດຈັກໄປນີ້ ມັນຈະເປັນດຶງໆ ດຶງໆ ເນາະ. ແລະ ທາງດ້ານໜ້ານີ້ ດຽວຊິພາເບິ່ງເນາະ ເສັ້ນທາງທີ່ອັນເວລາເຮົາຈະເດີນທາງໄປຂົວມິດຕະພາບເນາະ ກໍຕ້ອງໄດ້ຜ່ານຈຸດນີ້ ຜ່ານເສັ້ນທາງເສັ້ນນີ້ເນາະ ທຸກທ່ານ. ສ່ວນຫຼາຍເນາະ ລົດທີ່ເປັນລົດໂດຍສານ ເພິ່ນກໍຈະນຳໃຊ້ເສັ້ນທາງເສັ້ນນີ້ ຫຼືວ່າເຮົາຈະໄປຈຸດອື່ນໆ ໄປໂດຍສະເພາະກໍແມ່ນຜ່ານໂຮງງານເບຍເນາະ ອາດຈະເປັນທາງເສັ້ນທາງດ້ານນີ້ ອອກທາງຟາກຂາກັບນີ້ໄປ. ບັນຍາກາດເນາະ ເສັ້ນທາງທີ່ຈະອອກໃນຕົວເມືອງເດີ ທາງທີ່ຈະແຄບແດ່ເນາະ. ສຳລັບເສັ້ນທາງເສັ້ນນີ້ ຖ້າວ່າເຮົາອັນເຂົ້າທາງຟາກທາງນັ້ນ ມັນ ເພາະວ່າປັດຈຸບັນນີ້ເສັ້ນທາງສ່ວນທາງດ້ານເທິງເນາະ ທີ່ເຮັດເປັນລຽບແຄມຂອງຫັ້ນ ແມ່ນເພິ່ນຍັງເຮັດບໍ່ທັນແລ້ວເນາະ. ຕໍ່ໜ້າໄປຖ້າວ່າເຮົາຊິໃຊ້ເສັ້ນທາງເວັ້ນລຽບແຄມຂອງກໍໄດ້ເດ້ ເພິ່ນກຳລັງສ້າງຢູ່ເນາະ ກຳລັງອັນປັບ ເຮັດຄູກັນເຈື່ອນເນາະ ເຮັດຄູກັນເຈື່ອນ ແລ້ວກະເຮັດສ້າງເປັນເສັ້ນທາງພ້ອມເນາະ ເປັນເສັ້ນທາງຫຼີກອີກເນາະ ເພື່ອຫຼຸດຜ່ອນການສັນຈອນທີ່ແອອັດເນາະ ເຮົາສາມາດໄປນຳໃຊ້ໄດ້ເນາະ. ແຕ່ວ່າປັດຈຸບັນນີ້ກໍຍັງຢູ່ໃນການປັບປຸງຢູ່ເນາະ ກໍຍັງບໍ່ທັນໄດ້ເທື່ອ ແຕ່ວ່າຖ້າເປັນລົດຈັກ ລົດທົ່ວໄປ ຂະໜາດນ້ອຍນີ້ໄປໄດ້ຢູ່ເນາະ ເພິ່ນກໍຍັງບໍ່ທັນໄດ້ອັນນັ້ນເທື່ອເນາະ ກໍຍັງຂຶ້ນປ້າຍວ່າກໍ່ສ້າງຫຍັງຕ່າງໆຢູ່ເນາະ. ນີ້ ມັນສັງເກດເບິ່ງລົດຄັນທາງໜ້າເນາະ ເຫັນວ່າມັນຈະເດັ່ນດຶງ ເດັ່ນດຶງ ເດັ່ນດຶງເນາະ ໃນທາງເສັ້ນນີ້ ຈຸດນີ້ຫັ້ນນະ ໄປຈົນຮອດອັນວົງວຽນອັນຈິນາຍໂມ້ພຸ້ນໃດ໋ ທາງຈຸດນີ້ຫັ້ນ ໃກ້ໆກັນເນາະ ກ່ອນຈະຮອດວົງວຽນຈິນາຍໂມ້ຫັ້ນແຮ່ງຄັກເລີຍເນາະ ເດັ່ນດຶງ ເດັ່ນດຶງ ເພາະວ່າມັນເປັນຄື້ນ ມັນເປັນເສັ້ນທາງທີ່ວ່ານຳໃຊ້ມາຫຼາຍປີແລ້ວເນາະ ໃນຊ່ວງຝົນຈັ່ງຊີ້ອາດຈະຫຼຸບ ອາດຈະອັນນັ້ນແດ່ ມັນກໍຈະເປັນປະມານນີ້ໄປ. ແຖວນີ້ ຖ້າເຮົາເຂົ້າໃນຕົວເມືອງກໍຈະແມ່ນຜ່ານຈຸດນີ້ເລີຍ. ອັນນີ້ເປັນອີກໜຶ່ງເສັ້ນທາງເນາະ ໃນຕົວເມືອງ ເສັ້ນທາງເຂົ້າ ຖືວ່າເປັນເສັ້ນທາງສາຍຫຼັກນັ້ນເອງເນາະ. ນອກຈາກວ່າຖະໜົນກຳແພງເມືອງກໍເປັນອີກໜຶ່ງເສັ້ນທາງເນາະ ທີ່ຈະເຂົ້າໃນຕົວເມືອງ ແຕ່ວ່າຜູ້ຄົນຈະບໍ່ຄ່ອຍນິຍົມໃຊ້ກັນເນາະ. ສ່ວນຫຼາຍກໍແມ່ນນິຍົມໃຊ້ກັນເສັ້ນທາງເສັ້ນນີ້ແຫຼະເນາະ ຖ້າເປັນລົດບຸກຄົນຈັ່ງຊີ້ເນາະ. ແຕ່ວ່າຖ້າເປັນລົດຂົນສົ່ງສິນຄ້າຈັ່ງຊີ້ ທີ່ຈະເຂົ້າມາໃນຕົວເມືອງ ຫຼືຈະເຂົ້າມາໃນຂອບເຂດທາງດ້ານອັນອ້ອມຮອບເນາະ ກໍຈະແມ່ນໄປນຳໃຊ້ເສັ້ນທາງ 450 ປີພຸ້ນເນາະ ຈະແມ່ນບໍ່ໄດ້ອັນມານຳໃຊ້ເສັ້ນທາງເສັ້ນນີ້ເນາະ. ແຕ່ອັນນີ້ມັນຈະແມ່ນເປັນລົດແບບຂະໜາດປານກາງ ແລ້ວກໍເປັນລົດບຸກຄົນທົ່ວໄປນັ້ນເອງເນາະ ແມ່ນນຳໃຊ້ເສັ້ນທາງເສັ້ນນີ້ກັນ. ສັງເກດເບິ່ງລົດຄັນທາງໜ້າເນາະ ມັນຈະເປັນເດັ່ນດຶງ ເດັ່ນດຶງ ເດັ່ນດຶງ ເວລາລີລາກັບຈັ່ງຊີ້ ມັນກະອັນນັ້ນແດ່ ເພາະວ່າເສັ້ນທາງຄ່ອນຂ້າງທີ່ຈະແຄບເນາະ. ແຕ່ວ່າຖ້າວ່າເຮົາໃນອະນາຄົດເນາະ ເພິ່ນມີງົບປະມານ ມີອີ່ຫຍັງຕ່າງໆຈັ່ງຊີ້ ເພິ່ນຂະຫຍາຍເນາະ ໃນເສັ້ນທາງເສັ້ນນີ້ໄດ້ກໍດີແຫຼະ. ເຂົາເຈົ້າວ່າໃນແຕ່ລະວັນເນາະ ບໍ່ວ່າຈະເປັນຊົ່ວໂມງເລັ່ງດ່ວນໃນຕອນເຊົ້າຈັ່ງຊີ້ ຈະເຫັນໄດ້ວ່າການເດີນທາງເນີ້ຍ ຄົນທີ່ເດີນທາງມາແຕ່ເມືອງຫາດຊາຍຟອງເນາະ ທີ່ຈະເຂົ້າມາເຮັດວຽກໃນຕົວເມືອງຈັ່ງຊີ້ນະ ແມ່ນຈະນຳໃຊ້ເສັ້ນທາງເສັ້ນນີ້ສ່ວນຫຼາຍ ແລ້ວກໍການສັນຈອນກໍຖືໄດ້ວ່າແໜ້ນໜາໃນຊົ່ວໂມງນັ້ນຫຼາຍເນາະ. ເຮົາເບິ່ງ ຜ່ານເບິ່ງ ສັງເກດເບິ່ງໃນຕອນນີ້ຄືກັນ ລົດຫຼັ່ງອອກມາຈາກຕົວເມືອງຫຼາຍເລີຍ. ຕຶບໆ ທາງໜ້າມີຊາເລັງເນາະ ບ້ານໄຫໂຊກ. ວັດຫາຍໂສກ ມັນຈະມີວັດຫາຍໂສກຕິດໆກັນກັບ ເອີ້ນວ່າວັດອົງຕື້ເນາະ ກັບວັດຫາຍໂສກ ແຕ່ວ່າອັນນີ້ຫັ້ນກໍຫາຍໂສກຄືກັນເນາະ. ອໍ ໄປຊື້ກາເຟກ່ອນນະ. ຊື້ກາເຟຫວາ ອາເມຊອນຫວາ. ອໍ ແຖວນີ້ນະ ດ້ານໜ້ານີ້ມັນຈະເປັນວົງວຽນຈິນາຍໂມ້ເນາະ ຖ້າວ່າເຮົາຊິໄປບໍ່ໂອ ໄປບ້ານຫ້ອມ ມັນຈະລ້ຽວທາງກ້ຳຂວາມື ຖ້າເຮົາຈະໄປຂົວມິດຕະພາບ ແມ່ນເຮົາຈະໄປທາງກ້ຳຊ້າຍມື. ນີ້ໆ ທຸກຄົນເນາະ ທາງມັນເປັນຄື້ນເນາະ ສັງເກດວ່າທາງດ້ານໜ້າມັນຈະເປັນແບບງອງແງງ ງອງແງງ ງອງແງງ. ລົດຈັກນີ້ແຮ່ງເປັນຕາຫົວເນາະ ຂີ່ລົດຈັກນີ້ນະເປັນຕາຫົວ ແຕ່ກໍຍັງອັນນັ້ນຢູ່ເນາະ. ຂໍໃຫ້ເຈົ້າໄປ ເຈົ້າຂ້າບໍ່ໄປເນາະ ປົກກະຕິກະວົງວຽນໄປກ່ອນຫັ້ນແຫຼະເນາະ ແຕ່ວ່າລໍໃຫ້ເພິ່ນລະ ເພິ່ນລໍໃຫ້ເຮົາ ເຮົາກໍໄປເນາະ ໄປທາງນີ້ກໍໄດ້ເນາະ ມັນກໍໄປໄດ້ຫຼາຍເສັ້ນທາງຄືກັນ. ອັນນີ້ຈະແມ່ນເປັນຖະໜົນທ່າເດື່ອເດີທຸກທ່ານ ຫຼາຍທ່ານກໍຖືວ່າ ບ່າວຂຽວພາໄປເບິ່ງບ່ອນນັ້ນບ່ອນນີ້ ເສັ້ນທາງເສັ້ນນັ້ນເສັ້ນນີ້ ຄືບໍ່ບອກແດ່ເນາະວ່າແມ່ນຖະໜົນຫຍັງເນາະ. ຂ້າພະເຈົ້າກໍເວົ້າຢູ່ເລື້ອຍຢູ່ໃດ໋ເນາະ ກໍບໍ່ເປັນຫຍັງເນາະ ຂ້າພະເຈົ້າກໍຊິຮັບຄຳຕິຊົມມາ ແລ້ວກໍປັບປຸງເພີ່ມເຕີມເນາະ ກໍຈະແນະນຳວ່າຈຸດໃດເປັນຈຸດໃດ. ນີ້ກໍຈະແມ່ນເປັນຖະໜົນທ່າເດື່ອ ທີ່ຈະອອກໄປໃສ່ຂົວມິດຕະພາບລາວໄທແຫ່ງທີ 1 ເນາະ ວຽງຈັນໜອງຄາຍນັ້ນແຫຼະທຸກທ່ານ. ປັດຈຸບັນນີ້ ໂອ້ ເປັນຂົວທຳອິດເດ້ເນາະ ທີ່ເພິ່ນສ້າງ ແລ້ວກໍເປັນຂົວທຳອິດທີ່ວ່າເຊື່ອມສອງແຜ່ນດິນເຂົ້າຫາກັນເນາະ ລາວໄທນັ້ນເອງ ແມ່ນ້ຳຂອງກັ້ນ ແລ້ວກໍຄົບຮອບ 25 ປີເດ້ ແລ້ວກໍເປັນຂົວທີ 5 ອີກເນາະ ທີ່ມີມະຫາເຈົ້າຊີວິດຂອງໄທເນາະ ທີ່ເພິ່ນມາຮ່ວມເປີດພິທີຂົວຢ່າງເປັນທາງການ ກໍຄືຂົວບຶງການເນາະ ຂົວມິດຕະພາບລາວໄທແຫ່ງທີ 5 ບຶງການນັ້ນເອງ ຄົບຮອບ 25 ປີ ນັບຕັ້ງແຕ່ຂົວມິດຕະພາບແຫ່ງທີ 1 ເນາະ ກໍເປັນເຈົ້າຊີວິດຂອງໄທເນາະ ທີ່ເພິ່ນມາຮ່ວມເປີດໃນຕອນນັ້ນກັບອັນທ່ານໜູຮັກ ພູມສະຫວັນນັ້ນເອງເນາະ ແຕ່ເປັນເຈົ້າຊີວິດລັດຊະການທີ 9 ເນາະ ແລ້ວກໍຫາກໍເປີດໄປເມື່ອບໍ່ດົນ ວັນທີ 25 ທີ່ຜ່ານມານີ້ ກໍຈະແມ່ນເປັນເຈົ້າຊີວິດຂອງໄທເຮົາເນາະ ລັດຊະການທີ 10 ນັ້ນເອງເນາະ ທີ່ເພິ່ນມາຮ່ວມເປີດ. ອັນຕ້ອງຂໍໂທດຂໍອະໄພນຳທຸກທ່ານ ຂ້າພະເຈົ້າອັນບໍ່ຈື່ຊື່ຂອງເຈົ້າຊີວິດເນາະ ຊື່ເພິ່ນຫັ້ນນະ ຂ້າພະເຈົ້າຂໍອະນຸຍາດນຳໃຊ້ນາມແບບນີ້ແທນເດີທຸກຄົນເນາະ ຖ້າວ່າທ່ານເປັນຜູ້ຊົມຮັບຊົມຢູ່ ຂໍໂທດຂໍອະໄພຫຼາຍໆ. ອັນນີ້ຈະແມ່ນເປັນຕະຫຼາດຫຼັກ 8 ນະທຸກທ່ານ ນີ້ເປີດໃໝ່ ສວຍໃຫຍ່ເລີຍແຫຼະນີ້ ຕະຫຼາດສົມຫວັງຫຼັກ 8 ກິໂລແມັດທີ 8 ເນາະ. ທາງດ້ານໜ້າກໍຊິແມ່ນເປັນໂຮງງານຢາສູບແລ້ວເດ້ ເສັ້ນທາງເສັ້ນນີ້ກໍໄດ້. ນັບມື້ເນາະ ການສັນຈອນຢູ່ບ້ານເຮົາກໍເພີ່ມຂຶ້ນເນາະ ການນຳໃຊ້ຍານພາຫະນະ ເພາະວ່າຄົນລາວເຮົານີ້ຈະແມ່ນມັກ ແລ້ວກໍນິຍົມທີ່ຈະເອີ້ນວ່ານຳໃຊ້ລົດສ່ວນບຸກຄົນນີ້ເນາະ ຈະຫຼາຍກວ່າທີ່ຈະນຳໃຊ້ລົດສ່ວນສາທາລະນະເນາະ. ບໍ່ແມ່ນວ່າບໍ່ມີລົດສາທາລະນະໃດ໋ ມີຢູ່ເນາະ ແຕ່ວ່າການນຳໃຊ້ນີ້ເພື່ອຄວາມສະດວກສະບາຍ ຄ່ອງແຄ້ວຫັ້ນແຫຼະເນາະ. ນີ້ໆ ອັນນີ້ຈະແມ່ນເປັນໂຮງງານຢາສູບ ຢາສູບລາວນີ້ ກໍຈະແມ່ນຢູ່ນີ້ແຫຼະເນາະ ໂຮງງານໃຫຍ່ໆ ທີ່ມີຂຶ້ນຊື່ ແລ້ວກະອາຍຸເກົ່າແກ່ຢູ່ທີ່ເມືອງຫາດຊາຍຟອງນີ້ຫຼາຍໂຮງງານເລີຍເນາະ. ໄລ່ໄປກໍຄືນີ້ແຫຼະ ໂຮງງານຢາສູບ ໂຮງງານເປັບຊີເນາະ ໂຮງງານເປັບຊີກັບໂຮງງານເບຍນີ້ຄົນລະໂຮງງານກັນໄດ໋ ແຕ່ວ່າມັນເປັນລິຂະສິດດຽວກັນເນາະ ຂອງບໍລິສັດເບຍລາວ ແຕ່ວ່າຊື່ຂອງບໍລິສັດເບຍລາວມັນຈະເປັນອີກຊື່ໜຶ່ງເນາະ ຂ້າພະເຈົ້າບໍ່ຮູ້ຊິຈື່ອັນວ່າເນາະ ມັນ ນັ້ນແຫຼະເນາະ ແຕ່ວ່າເຮົາເອີ້ນງ່າຍເນາະ ເອີ້ນງ່າຍ ເວົ້າງ່າຍກໍຄືຈະແມ່ນເບຍລາວນັ້ນແຫຼະເນາະ ທຸກທ່ານເນາະ. ແຕ່ວ່າກໍມີລິຂະສິດຫຼາຍຢ່າງຢູ່. ອັນນີ້ຈະແມ່ນເຂົ້າມາເຂດນີ້ເປັນເຂດຊຸມຊົນເດ້ນີ້ ທຸກທ່ານເນາະ ເຂດທີ່ເອີ້ນວ່າເຂດຈຸດສຸມຂອງບ້ານສົມຫວັງຫຼັກ 8 ເນາະ. ຫຼາຍໆຄົນຈະເຂົ້າໃຈງ່າຍກໍຄືແມ່ນສົມຫວັງຫຼັກ 8 ສົມຫວັງຫຼັກ 8 ເນາະ. ວັນເສົາວັນອາທິດນີ້ກໍມີແຕ່ງານກັບງານເນາະ ຄົນລາວເຮົາ ງານຂຶ້ນເຮືອນໃໝ່ ມັດແຂນ ງານກິນລ້ຽງກິນດອງ ງານນູ້ນງານນີ້ເນາະ ມີທຸກມື້ທຸກວັນ. ຄົນລາວມັກມ່ວນເນາະ ຄົນສ້າງສັນ. ກ່ອນເຮົາຊິເຂົ້າຮອດອັນວົງວຽນຫຼັກ 8 ທາງດ້ານໜ້ານີ້ມັນຈະມີເປັນຄາເຟ ແລ້ວກໍເປັນຮ້ານອັນກາເຟແບຣນດັງຂອງລາວເຮົາເລີຍເນາະ ເປັນແບຣນຂອງຄົນລາວເຮົາ 100% ເນາະ ອັນສີນຸກເນາະ. ນີ້ທາງ ດ້ານໜ້ານີ້ ທາງດ້ານໜ້ານີ້ ໂອ້ ກາແຟເພິ່ນນີ້ແຊບເນາະ ຂ້າພະເຈົ້າໄດ້ເຄີຍລອງແລ້ວ ແລ້ວກໍໄດ້ມາຄາເຟເພິ່ນແລ້ວ ແຕ່ວ່າບໍ່ໄດ້ບັນທຶກພາບໃຫ້ທຸກທ່ານໄດ້ເຫັນເນາະ. ດຽວຊິປິ່ນກ້ອງໃຫ້ທຸກທ່ານໄດ້ເບິ່ງເດີ. ກ່ອນທີ່ເຮົາຈະຮອດພຸ້ນ ມັນກໍຈະມີເປັນກົງສູນເນາະ ເອີ້ນວ່າເປັນສະຖານທູດນັ້ນແຫຼະທຸກທ່ານເນາະ ສະຖານທູດອາເມລິກາ. ກໍໄດ້ຍິນຂ່າວວ່າເພິ່ນຖອນເນາະ ຖອນທູດອອກຈາກລາວເຮົາໄປລະ ແຕ່ວ່າກໍຕ້ອງເບິ່ງການປ່ຽນແປງຕື່ມເນາະ ຕາມນະໂຍບາຍນັ້ນແຫຼະເນາະ ຂອງປະທານາທິບໍດີຄົນປັດຈຸບັນນີ້ເນາະ ຕາມນະໂຍບາຍຂອງເພິ່ນ. ແຕ່ວ່າເຮົາກໍຕ້ອງໄດ້ຕິດຕາມເພີ່ມຕື່ມເນາະ ຂ່າວສານຂອງບ້ານເຮົາກໍມີຫຼາຍຢ່າງນັ້ນເອງເນາະ ທີ່ລະອຽດອ່ອນ. ນີ້ທາງດ້ານໜ້ານີ້ ນີ້ທຸກທ່ານ ທີ່ເອີ້ນວ່າຄາເຟຂອງສີນຸກເນາະ ເພິ່ນກໍຈະບໍ່ໄດ້ມີແຕ່ຂາຍກາເຟຢ່າງດຽວເດ້ ເພິ່ນຂາຍອາຫານນຳຕື່ມ ອາຫານກໍແຊບເນາະ ຮ້ານກໍກວ້າງ ບັນຍາກາດກໍດີ ຄົນກໍໄປຫຼາຍ. ນີ້ໆໆ ທາງດ້ານໜ້ານີ້ ນີ້ໆ ທຸກທ່ານ ນີ້ເນາະ ນີ້ເອງ ນີ້ໆ ສີນຸກໄອຄອນ ນີ້ ນີ້ເລີຍເນາະ. ທ່ານໃດໄດ້ເຄີຍມາ ມາລອງເບິ່ງເດີ ຂ້າພະເຈົ້າ ໂອ້ ມັກຫຼາຍເນາະ ກາເຟເພິ່ນແຊບ. ອັນນີ້ກໍຈະເປັນຫ້າງຂອງສຸວັນນີ ສາຂາໃໝ່ເນາະ ໃຫຍ່ກວ່າເກົ່າອີກເນາະ ໃຫຍ່ກວ່າຫຼາຍໆສາຂາທີ່ມີຢູ່ໃນນະຄອນຫຼວງອີກ ບັກໃຫຍ່ເລີຍ. ຕິດກັນກັບວົງວຽນຫຼັກ 8 ພໍດີເລີຍ ທາງໂຄ້ງນີ້. ແຕ່ກ່ອນກໍບໍ່ຮູ້ໄດ໋ເພິ່ນຊິສ້າງອີ່ຫຍັງເນາະ ປ້າ ຄືມາໃຫຍ່ມາຕຶກແທ້ວ່າແທ້ເນາະ. ໂອ້ ບັດເພິ່ນເຮັດແລ້ວມາແລ້ວ ປ້າ ບັກໃຫຍ່ເລີຍ ອາຄານບັກໃຫຍ່ເລີຍ. ຍັງບໍ່ໄດ້ເຂົ້າໄປທາງດ້ານໃນເທື່ອ. ເພິ່ນຂາຍວັດສະດຸກໍ່ສ້າງເນາະ ເຄື່ອງໂພກະພັນນັ້ນເອງເດີ. ອີກ 9 ກິໂລແມັດກໍແມ່ນຮອດຂົວມິດຕະພາບເນາະ. ນີ້ແຫຼະງານ ເສັ້ນທາງເຂົ້າອອກຕົວເມືອງເນາະ ເຊື່ອມຈອດກັບສອງແຜ່ນດິນ. ທາງຮ່ອມຊອຍນີ້ມັນກໍເຮັດໃໝ່ອີກລະ ຂະຫຍາຍ. ສ່ວນຫຼາຍແລ້ວທີ່ຈະເຫັນວ່າເສັ້ນທາງທີ່ເພິ່ນມີການຂະຫຍາຍ ແລະ ມີການປັບປຸງໃໝ່ເນາະ ແຕ່ກ່ອນມັນເປັນເສັ້ນທາງຢາງເນາະ ແຕ່ວ່າປັດຈຸບັນນີ້ ຖ້າເຮັດໃໝ່ນີ້ ສ່ວນຫຼາຍເພິ່ນກໍຈະເຮັດເປັນເສັ້ນທາງຄອນກຣີດເບິດເລີຍ ຈະບໍ່ເຮັດເປັນເສັ້ນທາງຢາງເນາະ. ນອກຈາກຊິວ່າເປັນເສັ້ນທາງເມືອງຕໍ່ເມືອງນີ້ ຈະແມ່ນເຮັດເປັນເສັ້ນທາງຢາງເນາະ ແຕ່ວ່າເປັນເສັ້ນທາງຮ່ອມຊອຍ ຫຼືວ່າເສັ້ນທາງທີ່ເອີ້ນວ່າຢູ່ໃນເຂດການຮັບຜິດຊອບຂອງເມືອງເນາະ ຈະເຮັດວ່າເປັນເສັ້ນທາງຄອນກຣີດເບິດເລີຍ. ອັນນີ້ມັນກໍຈະແມ່ນເປັນສາລາຄຳໃຕ້ເນາະ ທາງດ້ານໜ້າມັນກໍຈະແມ່ນເປັນໂຮງງານ. ທຸກຄົນເວລາຂັບລົດກາຍເສັ້ນທາງເສັ້ນນີ້ນີ້ ມັນຈະໝາຍເຖິງວ່າເຮົາຈະເຫັນເລີຍເນາະ ເປັນຜ່ານຫູຜ່ານຕາ ເຫັນເປັນໂຮງງານໃຫຍ່ໆ ມີຂົວຂ້າມທາງເນາະ ເພາະວ່າຟາກຂ້າງກຳນີ້ມັນຈະເປັນໂຮງງານ ອີກຟາກກຳໜຶ່ງຈະເປັນບໍລິສັດເດ້. ນີ້ບໍລິສັດເບຍລາວ ແຕ່ວ່າຊື່ອີກຊື່ໜຶ່ງມັນເອີ້ນວ່າລາວອີ່ຫຍັງນີ້ແຫຼະ ນີ້ຂ້າພະເຈົ້າອ່ານບໍ່ອອກເນາະ ລາວອີກຢ່າງນະ ຖ້າວ່າເປັນພາສາອັງກິດຫັ້ນນະ ເພິ່ນບໍ່ໄດ້ເອີ້ນວ່າເບຍລາວເດ້ ຖ້າວ່າເປັນພາສາອັງກິດເນາະ. ນີ້ບັກໃຫຍ່ໆເລີຍນີ້ເນາະ ເບຍຍອດນິຍົມໄດ້ຮັບອັນດັບໜຶ່ງໃນລາວເຮົານີ້ເນາະ ຄືບັກໃຫຍ່. ອັນນີ້ຂ້າພະເຈົ້າບໍ່ແມ່ນສະໜັບສະໜູນເດີ ແຕ່ຄືທີ່ເຮົາຮູ້ກັນແຫຼະເນາະ ເຖິງວ່າຂ້າພະເຈົ້າບໍ່ເວົ້າເນາະ ຄົນລາວເຮົາມັນກໍກິນຢູ່ດີນະ ລວມເຖິງຕົວຂ້າພະເຈົ້ານີ້ນຳເນາະ. ການດື່ມອັນນີ້ ບ້ານເຮົານີ້ມັນກໍຖືວ່າເຮົາຈະເປັນເລື່ອງປົກກະຕິ ຖ້າເວົ້າແລ້ວກໍໄດ້ເນາະ ພົບເຫັນຢູ່ເລື້ອຍເລີຍ ຮ້ານຄ້ານ້ອຍໃຫຍ່ ຮອດຊຸບເປີມາເກັດ ຮ້ານກິນເຂົ້າຫຍັງຕ່າງໆ ກໍມີເຄື່ອງດື່ມພວກນີ້ຂາຍເດ້ທຸກທ່ານເນາະ. ໄປທາງດ້ານໜ້າກໍແມ່ນໄປວັດຊຽງຂວັນ ລ້ຽວທາງດ້ານຊ້າຍກໍອອກດົງຄຳຊ້າງນີ້ເນາະ ສາລາຄຳນີ້ເດ້. ນີ້ແຫຼະພາບບັນຍາກາດເນາະ ເສັ້ນທາງທີ່ຈະເປັນເສັ້ນທາງ ເອີ້ນວ່າເປັນເສັ້ນທາງປະຕູເນາະ ເຂົ້າເມືອງອອກເມືອງຂອງລາວເຮົານີ້ແຫຼະເນາະ ຖ້າເວົ້າແລ້ວກໍໄດ້ເສັ້ນທາງເສັ້ນນີ້. ບັນຍາກາດຄົນທ່ຽວນີ້ ສັງເກດເບິ່ງໄໝທຸກທ່ານ ລົດນີ້ ລົດທີ່ເດີນທາງໄປນີ້ນີ້ ມີແຕ່ຄັນແບບ ສັງເກດລົດນີ້ມຸ່ງໜ້າໄປແຕ່ຂວາເດ້ນີ້ ສ່ວນຫຼາຍນະ ແຕ່ເພິ່ນໄປອັນອື່ນກໍມີຢູ່ນຳ. ແຕ່ວ່າຖ້າກາຍມາເສັ້ນທາງເສັ້ນນີ້ນີ້ ຖ້າວ່າເປັນຢູ່ໃນຊ່ວງຕອນເຊົ້ານີ້ລະແມ່ນເດີນທາງໄປຂວານີ້ແຫຼະເນາະ ທັງລົດບັນທຸກແດ່ ລົດບັນທຸກນີ້ກໍຖ້າອອກມານີ້ ອອກມາຈາກອັນໂກດັງນີ້ ເພິ່ນກໍຈະໄປໃຊ້ເສັ້ນທາງ 450 ປີ ຫຍັງຈັ່ງຊີ້ເນາະ ໄປທາງໃນຈຸດນັ້ນເອງ. ປະມານນີ້ ບັນຍາກາດເຮົາຈະສັງເກດເຫັນວ່າໄລ່ລຽງອອກມາຕັ້ງແຕ່ໃນຕົວເມືອງເນາະ ໄລ່ອອກມານອກໆ ຈັ່ງຊີ້ ມັນກໍຈະເຫັນອີກມຸມມອງໜຶ່ງ ອີກວິວໜຶ່ງໄປເລື້ອຍໆໄປເລີຍນີ້. ອັນນີ້ຈະແມ່ນເປັນບ້ານນາໄຫ ເຂົ້າປຽກດັງເຈ້ໄຂ່ມຸກນີ້ ໂອ້ ຖືໄດ້ວ່າແຊບເນາະ ເປັນເຂົ້າປຽກປາ. ອັນ ຂ້າພະເຈົ້າກັບພາພີ່ນ້ອງຄືກັນເດ້ເນາະ ເພິ່ນມາແຕ່ທາງຕ່າງແຂວງ ມາລອງກິນເຂົ້າປຽກທາງວຽງຈັນນີ້ ລອງພາໄປເຂົ້າປຽກເຈ້ໄຂ່ມຸກນີ້ ໂອ້ ຕິດໃຈເພິ່ນວ່າ ເສັ້ນມັນນຸ້ມເນາະ ແລ້ວກໍມັນກິ່ນປາແບບວ່າ ປົກກະຕິນີ້ເວລາເຮົາເຮັດກິນນີ້ ປານີ້ມັນຈະມີກິ່ນຄາວຂອງປາເນາະ ແຕ່ວ່າເພິ່ນມາເຮັດນີ້ ກິ່ນຄາວນີ້ຫຼຸດລົງເນາະ. ຖາມວ່າມີກິ່ນຂອງປາບໍ່? ມັນກໍມີເນາະ ແຕ່ວ່າຄວາມຄາວມັນນີ້ ມັນຈະຕ່າງ ເພາະມັນຈະຮູ້ສຶກເບົາດີເນາະ ກິນແບບສະບາຍເນາະ ກໍຮູ້ສຶກວ່າມັນແຊບນັ້ນແຫຼະທຸກທ່ານເນາະ. ນ້ຳຊຸບເພິ່ນກໍແຊບເນາະ. ນີ້ລົດບັນທຸກຂ້າງໜ້ານີ້ຈົນຍາວຢຽດເລີຍ ແຊງກໍແຊງບໍ່ໄດ້ເນາະ ກໍຕ້ອງໄດ້ຕໍ່ກັນ ກົນກັນໄປປະມານນີ້. ທາງດ້ານຫຼັງນີ້ກໍຍາວຄືກັນເລີຍເນາະ ລົດບັນທຸກສອງຄັນທາງໜ້າພຸ້ນເລີຍ ແຊງກໍແຊງຍາກເນາະ ເພາະວ່າເສັ້ນທາງຂອງເຮົານີ້ມັນກໍບໍ່ແມ່ນເຖິງຂັ້ນວ່າເສັ້ນທາງກວ້າງອີ່ຫຍັງຂະໜາດນັ້ນເນາະ. ດຽວໜ້ອຍໜຶ່ງກໍຮອດໜ້າດ່ານແລ້ວລະນະທຸກທ່ານ ກໍບໍ່ໄກລະ. ຖ້າຂັບລົດໃນລາວນີ້ກໍຈະແມ່ນແຊງທາງກ້ຳຊ້າຍເນາະ ມັນຈະບໍ່ແມ່ນເປັນການແຊງທາງກ້ຳຂວາເດ້ ຈະແຊງຊ້າຍຫຼາຍກວ່າ. ນີ້ກໍເປັນພາບບັນຍາກາດອີກມຸມໜຶ່ງໃນນະຄອນຫຼວງເນາະ ເປັນອີກໂຊນໜຶ່ງເນາະ ທີ່ນຳສະເໜີໃຫ້ທຸກທ່ານໄດ້ຮັບຊົມນຳກັນ. ບັນຍາກາດເນາະ ບ້ານເຮືອນຊານຫຍັງຕ່າງໆເນາະ ສອງຂ້າງທາງ ຄືຊິເປັນລັກສະນະປະມານນີ້. ແຕ່ວ່າແຖວນີ້ຈະສັງເກດເຫັນວ່າເສົາໄຟນີ້ ປາ ຕົ້ນໃຫຍ່ໆ ຍາວຮຽງກັນໄປຈັ່ງຊີ້ເລີຍເນາະ. ຮູ້ສຶກວ່າ ໂອ້ ແບບເປັນອີກມຸມມອງໜຶ່ງ ເປັນອີກລັກສະນະໜຶ່ງໃນບ້ານເຮົາຈັ່ງຊີ້. ເຮົາໄປຫຼາຍໆເສັ້ນທາງ ເຮົາໄປຫຼາຍໆມຸມເນາະ ແມ່ນຢູ່ວ່າຢູ່ໃນພື້ນທີ່ຂອງໃນນະຄອນຫຼວງເນາະ ແຕ່ທຸກຄົນຈະສັງເກດເຫັນແລ້ວວ່າ ຖ້າວ່າເຮົາໄປໂຊນທາງດົງນາໂຊກເນາະ ມັນຈະເປັນເຂດທີ່ວ່າມີຊາວຕ່າງຊາດເພິ່ນມາເຮັດທຸລະກິດເນາະ ເປັນເຂດທີ່ເອີ້ນວ່າມີກ່ຽວກັບຮ້ານຄ້າຫຍັງຕ່າງໆນີ້ຫຼາຍເນາະທຸກທ່ານເນາະ. ໃນທາງນັ້ນຫັ້ນນະ ຈະເປັນອີກມຸມມອງໜຶ່ງ ມັນຈະບໍ່ໄດ້ເປັນແບບສະໄຕແບບທາງລາວເຮົາເລີຍ ມັນຈະເປັນອີກລັກສະນະທີ່ເອີ້ນວ່າເປັນແບບ ຂ້າພະເຈົ້າບໍ່ຊ່າງທີ່ຈະເວົ້າເນາະ ມັນຈະເປັນແບບ ມັນບໍ່ແມ່ນຂອງແບບລາວເຮົາຫັ້ນນະ ມັນຈະອອກໄປແນວທາງວິຖີຊີວິດຂອງເຂົາເຈົ້າຫຼາຍກວ່າ. ນີ້ນະ ຄັນນີ້ລ້ຽວແລ້ວເນາະ ຍັງອີກສອງຄັນທາງໜ້າ. ເມືອງຫາດຊາຍຟອງເນາະ ບ້ານນາໄຮ. ຊິເປັນປະມານນີ້ ທາງດ້ານໜ້ານີ້ ເຮົາກໍຊິສາມາດແຍກໄດ້ເລີຍ ແຍກໄປທາງດ້ານໜ້າ ແຍກໄປທາງດ້ານນີ້. ນີ້ ຖ້າວ່າເຮົາຊິໄປວັດດັງເນາະ ຂອງເມືອງຫາດຊາຍຟອງ ເຮົາຈະລ້ຽວທາງກ້ຳດ້ານນີ້. ປັດຈຸບັນນີ້ເພິ່ນກໍປັບປຸງເນາະ ເສັ້ນທາງຫຍັງໃໝ່ ແລ້ວຟາກທາງດ້ານນີ້ມັນຈະເປັນຂອງບໍລິສັດດາວທຽມລາວນີ້ເນາະ ທາງດ້ານສ່ວນນີ້. ທາງດ້ານໜ້າພຸ້ນມັນກໍຈະແມ່ນ ຈຶ່ງຊິຮອດດ່ານເນາະ ອີກໜ້ອຍໜຶ່ງ ອອກຈາກນີ້ໄປໜ້ອຍໜຶ່ງ ມັນກໍຈຶ່ງຈະຮອດທາງເຂົ້າຂອງຂົວມິດຕະພາບເນາະ. ຈະຖືວ່າ ຖ້າວ່າເຮົານັ່ງເປັນລົດສາທາລະນະເນາະ ປັດຈຸບັນນີ້ຖ້າວ່າເຮົາຊິເດີນທາງມາທີ່ຂົວມິດຕະພາບນີ້ຫັ້ນນະທຸກທ່ານເນາະ ມາໄດ້ ເອີ້ນວ່າຂີ່ລົດໂດຍສານເນາະ ລົດເມສີຂຽວ ລົດອັນນີ້ເພິ່ນກໍພາມາໄດ້ ມັນກໍຈະມີຄິວຢູ່ທີ່ຕະຫຼາດເຊົ້າຫັ້ນເນາະ ແລ້ວກໍມີໂມງອອກຢູ່ເນາະ ລາຄາເຊຟ ລາຄາຈະຖືກກວ່າເນາະ ຖ້າວ່າເຮົາຂີ່ເປັນລົດປະຈຳທາງຈັ່ງຊີ້ຫັ້ນນະ. ບັນຍາກາດບ້ານເຮືອນປະມານນີ້ເລີຍ ໃຫ້ທຸກທ່ານໄດ້ເຫັນເນາະ. ໂອ້ ນີ້ແຫຼະທຸກທ່ານ ຄືຂ້າພະເຈົ້າເວົ້າໄປໃນໄລຟ໌ສົດເນາະວ່າ ທາງບ້ານເຮົາມັນກໍໂອເຄຢູ່ ມັນກໍກວ້າງຢູ່ເນາະ ທາງດີຢູ່ ແຕ່ວ່າຂໍ້ເສຍກໍແມ່ນນີ້ແຫຼະເນາະທຸກທ່ານ ມັນຈະມີເປັນແບບຂີ້ດິນຊາຍ ຂີ້ເຫຍື້ອນີ້ນະທຸກທ່ານເນາະ. ຂໍ້ເສຍນະ ທາງແຄມທາງແບບນັ້ນຈຶ່ງໃຫ້ເຫັນບໍ່ ອັນນີ້ທາງດ້ານໜ້າຈະຮູ້ສຶກເປັນຂີ້ຝຸ່ນຂີ້ໄງໄປປະມານນີ້ ອັນນີ້ຄືເປັນຂໍ້ເສຍ. ທາງດ້ານນີ້ມັນຈະມີເປັນສວນທ່ອງທ່ຽວນີ້ນະທຸກທ່ານ ທາງດ້ານນີ້ເນາະ ເພິ່ນຈັດເປັນອີກໜຶ່ງຈຸດເນາະ ກ່ອນທີ່ເຮົາຊິຮອດດ່ານເນາະ. ສະຖານທີ່ທ່ອງທ່ຽວຂອງເມືອງຫາດນີ້ມັນກໍຫຼາຍຈຸດໄດ໋ທຸກທ່ານເນາະ ແຕ່ວ່າມັນກະແຈກກະຈາຍກັນຢູ່ ຈະບໍ່ໄດ້ແບບວ່າຢູ່ໃກ້ກັນຫັ້ນນະ ເຮົາຈະເດີນທາງໄປໄກໜ້ອຍໆໜຶ່ງ ມັນຕິດກັບແຄມຂອງເລີຍ ຟາກຂອງກັນເນາະ. ບໍ່ວ່າຈະເປັນວັດຊຽງຄວນບໍເນາະ ທ່ຽວວັດວາອາຮາມ ວັດທີ່ມີຂຶ້ນຊື່ສຽງເນາະ ຂອງເມືອງຫາດຊາຍຟອງຈັ່ງຊີ້ ຫຼາຍເນາະ. ສຳລັບຢູ່ທີ່ເມືອງຫາດຊາຍຟອງນີ້ ຄືທີ່ເຮົາຮູ້ ຖ້າເຮົາໄລ່ລຽງຕາມປະຫວັດໃນອະດີດເນາະ ເມືອງຫາດຊາຍຟອງນີ້ກໍແມ່ນເປັນເມືອງເອກເນາະ ຂອງນະຄອນຫຼວງຂອງເຮົາເນາະ ກ່ອນທີ່ເພິ່ນຈະຍ້າຍຕົວເມືອງມາຢູ່ແຖວຈັນທະບູລີ ແຖວປະຕູໄຊຈັ່ງຊີ້ຫັ້ນນະ ມັນຈະຍ້າຍເນາະ. ແຕ່ກ່ອນລະແມ່ນເມືອງຫາດຊາຍຟອງນີ້ເລີຍເນາະ ເອີ້ນວ່າເປັນເມືອງເອກເນາະ. ນີ້ ອັນນີ້ຈະແມ່ນທາງດ່ານເນາະ ນີ້ເຂົ້າທາງດ້ານນີ້ ນີ້ ທາງດ້ານນີ້ ຂົວມິດຕະພາບລາວໄທແຫ່ງທີ 1 ວຽງຈັນ ໜອງຄາຍ ຄົບຮອບ 25 ປີ ປີນີ້ເນາະ. ນີ້ທາງດ້ານໜ້ານີ້ ອັນນີ້ຫຼາຍຄົນກໍຈະຮູ້ກັນດີເນາະ ບ່ອນທີ່ເຮົາສາມາດຫຼິ້ນ ແລ້ວກະບ່ອນທີ່ເຮົາສາມາດທີ່ຈະເສຍໄດ້ເນາະ ເອີ້ນວ່າເປັນບ່ອນທີ່ຖືກຕາມກົດໝາຍເນາະ ທາງດ້ານຈຸດນີ້ນີ້ ເປັນຄາສິໂນ ຖືກຕ້ອງຕາມກົດໝາຍທາງ ສປປ ລາວເຮົາ. ທ່ານໃດຢາກມາລອງ ຢາກອັນນັ້ນກໍມາໄດ້ເນາະ ມາສຳຜັດກັບໂຊກດວງໄດ້ເນາະ. ຝັ່ງນັ້ນ ຕໍ່ໜ້າໄປທາງດ້ານນີ້ມັນກໍຈະໄປ ເວລາເຮົາຂຶ້ນຂົວ ຂ້າມຂົວເນາະ ຝັ່ງເມື່ອກີ້ນີ້ມັນຈະເປັນໜ້າດ່ານແມ່ນບໍ່? ບ່ອນເຮົາເຮັດເອກະສານອີ່ຫຍັງຕ່າງໆນັ້ນເອງເນາະ. ແຕ່ວ່າເວລາເຮົາຊິຂ້າມໄປທາງຝັ່ງໄທຈັ່ງຊີ້ ຂ້າມໄປທາງໜອງຄາຍຈັ່ງຊີ້ ມັນກໍຕ້ອງໄດ້ຂີ່ໂຄ້ງອີກເດ້. ໂຄ້ງນີ້ ນີ້ ມັນຈະມາເຂົ້າຂົວນີ້ ນີ້ ທາງດ້ານຂົວນີ້. ແລ້ວປັດຈຸບັນນະທຸກທ່ານເນາະ ມັນກະມີມາດົນແລ້ວເນາະ ກະບໍ່ແມ່ນວ່າປັດຈຸບັນນີ້ ມີມາແຕ່ດົນແລ້ວ. ຖ້າວ່າເຮົາມີລົດສິນຄ້າຈັ່ງຊີ້ຫັ້ນນະ ມັນຈະໄປໂຄ້ງເຂົ້າອັນຂອງທາງທ່າບົກທ່ານາແລ້ງພຸ້ນຕ່າງຫາກເນາະ ຖ້າເປັນລົດສິນຄ້າເດ້. ແຕ່ວ່າຖ້າເປັນລົດທົ່ວໄປຈັ່ງຊີ້ ກໍຈະແມ່ນເຂົ້າມາທີ່ໜ້າດ່ານ ຈະແຍກເນາະ. ແຕ່ກ່ອນລະແມ່ນ ແຕ່ກ່ອນຍັງບໍ່ມີເນາະ ທ່າບົກທ່ານາແລ້ງຫັ້ນ ເພິ່ນກໍຈະໄປເຂົ້າດຽວກັນ. ຄືປັດຈຸບັນນີ້ແຮ່ງແຫຼະ ກໍຄືທີ່ທຸກທ່ານຮູ້ກັນເນາະ ຕັ້ງແຕ່ປີນີ້ໜ້າຈະແມ່ນປີທີ 2 ແລ້ວເນາະ ທີ່ເພິ່ນເປີດແລ່ນລົດໄຟລະຫວ່າງປະເທດເນາະ. ບໍ່ມີສະເພາະຕັ້ງແຕ່ລົດໄຟລາວຈີນໃດເນາະ ທີ່ຂ້າມປະເທດ ລົດໄຟລາວໄທກໍມີເນາະ ແລ່ນຈາກນະຄອນຫຼວງວຽງຈັນໄປຈົນຮອດອະພິວັດ ກຸງເທບອະພິວັດພຸ້ນເນາະ. ບໍ່ທຳມະດາເດ້ເນາະ. ນີ້ຄືເອີ້ນວ່າການໄປມາຫາສູ່ກັນທີ່ວ່າເຊື່ອມໂຍງເຂົ້າຫາກັນເນາະ ບໍ່ເອີ້ນວ່າເປັນການກີດກັ້ນເນາະ ເປັນການເປີດພົມແດນເຂົ້າຫາກັນ. ອັນນີ້ກໍເປັນອີກໜຶ່ງພາບບັນຍາກາດເນາະ ທີ່ນຳສະເໜີນັບຕັ້ງແຕ່ພຸ້ນແຫຼະເນາະ ຂອບເຂດໃຈກາງເມືອງຂອງເຮົາເລີຍ ຈົນແລ່ນລົດມາຮອດພີ້ເນາະ ທາງດ້ານຂອງເມືອງຫາດຊາຍຟອງ ຜ່ານມາຫຼາຍເມືອງເນຍ ບ້ານທ່ານາແລ້ງ. ວິດີໂອໜ້າຊິພາທຸກທ່ານໄປເບິ່ງໃນພື້ນທີ່ໃດຕື່ມ ແລ້ວກະໄປເບິ່ງພາບບັນຍາກາດໃດຕື່ມເນາະ. ທຸກຄົນສາມາດສະແດງຄວາມຄິດເຫັນ ແລ້ວກໍສາມາດແນະນຳເຂົ້າມາເພີ່ມເຕີມໄດ້ເນາະ ຢາກໃຫ້ໄປເບິ່ງຈຸດໃດ ພື້ນທີ່ໃດຕື່ມເນາະ. ວິດີໂອນີ້ກໍຖືໄດ້ວ່າພາທຸກທ່ານເລາະເບິ່ງບັນຍາກາດຫຼາຍຈຸດໄດ້ເນາະ ບໍ່ໄດ້ສະເພາະແຕ່ຈຸດດຽວເລີຍ ຜ່ານມາຫຼາຍເຂດຫຼາຍພື້ນທີ່ເລີຍເນາະ. ເປັນເສັ້ນທາງທີ່ເອີ້ນວ່າທັງເສັ້ນທາງເຂົ້າໃນຕົວເມືອງ ເສັ້ນທາງອອກໃນຕົວເມືອງ ແລ້ວກໍເປັນເສັ້ນທາງປະຕູຂອງທາງລາວເຮົານັ້ນເອງ ເຂົ້າໃນວຽງຈັນເນາະ. ວິດີໂອໜ້າຊິພາທຸກທ່ານໄປເບິ່ງຈຸດໃດຕື່ມເນາະ ຕິດຕາມຕໍ່ເດີ.